ນ ຢູ່ເຮືອນ ພໍ່ກັບແມ່ຢູ່ເຮືອນ. ອັນແມ່ຢາກຖາມເຈົ້າວ່າ ຜູ້ໃຫຍ່ເພິ່ນສົ່ງເງິນມາໃຫ້ຝາກໄວ້ກັບເຈົ້າເທົ່າໃດລູກ? ຜູ້ໃຫຍ່ເພິ່ນຝາກເງິນໄວ້ວ່າໃຫ້ພໍ່ກັບແມ່ຫັ້ນ ເພິ່ນຝາກໃຫ້ ເພິ່ນເວົ້າແນວໃດ? ເພິ່ນຝາກເທົ່າໃດກັບເຈົ້າ? ສັນຍານບໍ່ມີເນາະ ລາວບໍ່ຮູ້ເລື່ອງ. ໂທກັບອີກເບິ່ງເທື່ອອັນນັ້ນ. ບ່າວຫຍັງ? ບ່າວຈິດ. ບ່າວຈິດເຫລອ? ແລ້ວແລ້ວບາດນີ້ ຖາມເລື່ອງເງິນແລ້ວກໍແລ້ວ ບໍ່ມີຄຳຕອບ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຢູ່ທາງຝັ່ງໄທ ແລະ ຝັ່ງລາວ ຢູ່ທາງຕ່າງປະເທດພີ່ນ້ອງ ທີ່ວ່າເບິ່ງຊົມເນາະພີ່ນ້ອງ ຄລິບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍພີ່ນ້ອງເນາະ. ເນາະພີ່ນ້ອງ ມື້ນີ້ກໍຄືວ່າເຂົ້າມາທາງບ້ານທາງເຮືອນຂອງເອື້ອຍມົດ ທາງພໍ່ຈ່ອຍພີ່ນ້ອງເນາະ ມາຖາມເລື່ອງລາວເນາະພີ່ນ້ອງ ທາງອັນບ່າວຈິດເພິ່ນໄດ້ມອບວ່າ ໃຫ້ມາຖາມ ໃຫ້ຖາມເບິ່ງ ໃຫ້ຜູ້ໃຫຍ່ເພິ່ນຮູ້ເນາະ ໃນເລື່ອງເງິນເລື່ອງຫຍັງນີ້ແຫຼະພີ່ນ້ອງເອີຍເນາະ. ທີ່ຈິງເຮົາກໍບໍ່ຢາກອັນຖາມດອກ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກຮູ້ ເພາະວ່າເພິ່ນໃຫ້ທາງບ່າວຈິດເປັນສະພານບຸນໃຫ້ ໃຫ້ທາງອັນປະສານໃຫ້ທາງບ່າວວຽງນີ້ມາຖາມເບິ່ງເນາະ ວ່າເງິນທີ່ມອບໄວ້ນຳນ້ອງຕຸກ 2 ລ້ານນະ ຊິຮອດມືພໍ່ແມ່ບໍ່ເນາະ ພຽງເນາະ. ແຕ່ວ່າຄືເວົ້າແຫຼະ ມັນກໍບໍ່ເປັນໄປຕາມຄາດໝາຍພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມກັນພີ່ນ້ອງ. ເວົ້າງ່າຍໆ ອັນຜູ້ໃຫຍ່ເພິ່ນກໍເບິ່ງແບບດຽວກັບຊຸມເຮົາມາຖ່າຍຄລິບຫັ້ນແຫຼະ ບ່າວບອດເດີ ວ່າເພິ່ນຝາກມາແລ້ວ ເຮົາກໍຕ້ອງມາມອບ ເພິ່ນເອີ່ຍຊື່ໄດ້ວ່າເງິນເປັນຂອງຜູ້ນັ້ນຜູ້ນີ້ຫັ້ນເດ້. ສົມມຸດວ່າເຮົາບໍ່ໄປມອບ ເພິ່ນກໍວ່າເຮົາເອົາເງິນແບບນີ້ຄືກັນໄດ໋ ເພິ່ນຝາກໄວ້ ແຕ່ວ່າເງິນບໍ່ຮອດຕົກມືຜູ້ກ່ຽວ ມັນກະ ອຸກໃຈເດ້ ມັນກະເປັນເລື່ອງ ອຸກໃຈເດ້ເນາະ. ທີແລກຂ້ອຍກໍບໍ່ຮູ້ແຫຼະເລື່ອງເງິນເນາະ ຂ້ອຍບໍ່ໄດ້ໂທຄຸຍກັບບ່າວຈິດກ່ອນເດ້ ເພາະນັ້ນຂ້ອຍກໍເບິ່ງຄລິບເນາະ. ສຳລັບພໍ່ກັບແມ່ນະ ໃຜຊ່ອຍເຫຼືອມາເທົ່າໃດກໍຍັງແບ່ງໃຫ້ລູກໃຊ້ຄືເກົ່າ ແຕ່ວ່າຂໍຮັບໃຫ້ເພິ່ນໄດ້ເຫັນກ່ອນ ບັດຫຼັງກ້ອງກໍແບ່ງລູກແບ່ງເຕົ້າຄືເກົ່າ. ສຳລັບພໍ່ກັບແມ່ ຊິເປັນແນວນັ້ນ. ຢູ່ໂຮງໝໍຄືກັນ ທີ່ວ່າເພິ່ນມອບເງິນໃຫ້ 1 ລ້ານກິນຢູ່ໃນໂຮງໝໍ ຕ້ອງມາເສຍຄ່າຢາ ແບ່ງໃຫ້ລູກໃຊ້ພ້ອມບໍ່? ແມ່ນ ໃຫ້ລູກເຂີຍ ໃຫ້ລູກຊື້ກິນກໍມີແຕ່ຂ້ອຍຊື້ກັບເຂົ້າກັບນ້ຳ ຕັ້ງແຕ່ໄປໂຮງໝໍ ກໍຄືເງິນລ້ານດຽວທີ່ເພິ່ນມອບໃຫ້ພໍ່ກັບແມ່ນັ້ນລະ ແຕ່ມັນຕ້ອງມາກິນກັບລູກ. ເພິ່ນວ່າບໍ່ກ່ຽວຄ່າຢາ ບໍ່ກ່ຽວຄ່າຫັ້ນຄ່ານີ້ ມັນກໍຕ້ອງກ່ຽວຄ່າອີ່ຫຍັງຢູ່ໃນຫັ້ນເບິດ. ຢູ່ທັງຄ່ຳທັງຄືນ ເບິດມື້ເບິດຄືນເນາະ. ໂດຍ ທີ່ຢູ່ກັນສີ່ປາກກັບເງິນລ້ານໜຶ່ງທີ່ເພິ່ນຜູ້ໃຫຍ່ມອບໃຫ້ນັ້ນລະ ແຕ່ກໍບໍ່ເຄີຍມີຫຍັງ. ແຕ່ເພິ່ນໄດ້ຮູ້ແລ້ວວ່າພໍ່ກັບແມ່ນີ້ໄດ້ຮັບເງິນ ກໍຍັງດີໃຈວ່າເຮົາຊິມາກິນແນວໃດກໍກັບລູກກັບເຕົ້າກັນເນາະ ແຕ່ລູກພັດເຮັດຈັ່ງຊີ້ແຫຼະ ພໍ່ກັບແມ່ມັນບໍ່ສະບາຍໃຈ ຢ້ານເຂົາຊັງລູກນັ້ນລະ. ມີແຕ່ວ່າເຈົ້າກັບພໍ່ຈ່ອຍນີ້ຫາລືກັນ ຊິເຮັດແນວໃດ ແກ້ໄຂແນວໃດ ໃນເມື່ອມັນເປັນແບບນີ້ນີ້ ມັນບໍ່ຄືແລ້ວໄດ໋ນີ້. ຄັນສົມມຸດວ່າເລື່ອງມັນເປັນແບບທີ່ເຮົາເຫັນດຽວນີ້ນະ ລາງເທື່ອນ້ອງຕຸກມີເຫດຜົນວ່າເອົາໄປໃຊ້ຈ່າຍ ຄືແມ່ມົດເວົ້າຜູ້ຫັ້ນກໍມີ ເດືອດຮ້ອນເງິນໄປໃຊ້ຈ່າຍກ່ອນແບບນີ້ເນາະ. ແມ່ນ ກໍເປັນ ໃຊ້ຈ່າຍແບບໃດ? ບໍ່ຮູ້ແລ້ວ ໄປໃຊ້ຈ່າຍກ່ອນ ແບບຢືມກ່ອນ ຫາກບໍ່ທັນບອກຫັ້ນນະ ແບບນີ້ນະ. ຢ້ານ ອໍ ຢ້ານວ່າມີໜີ້ກ່ອນແຕ່ກີ້ມີຫຍັງບໍ່? ກໍບໍ່ຮູ້ເນາະ ແຕ່ເລື່ອງທີ່ເປັນໜີ້ແມ່ນີ້ກໍແມ່ຍັງບໍ່ໄດ້ທວງບໍ່ໄດ້ຖາມກັບລູກທັງສອງຄົນເນາະ. ແມ່ກັບພໍ່ຊ່ວຍເຫຼືອຕະຫຼອດ ບໍ່ໄດ້ຖິ້ມບໍ່ໄດ້ປະລູກ ມີຫຍັງກໍຊ່ວຍເຫຼືອລູກຕະຫຼອດ ແຕ່ລູກຢ່າມາເຮັດຈັ່ງຊີ້ ຢ່າໃຫ້ເພິ່ນ ຜູ້ໃຫຍ່ເພິ່ນເບິ່ງ ມັນບໍ່ດີເນາະ ບໍ່ຢາກໃຫ້ລູກເຮັດ. ແຕ່ກໍຕ້ອງຖາມກ່ອນເນາະ. ບໍ່ຖາມບໍ່ໄດ້ໃດເລື່ອງນີ້ ຕໍ່ໄປ ກໍເຈົ້າຕ້ອງໄດ້ຖາມນ້ອງຕຸກ. ຢ່າເຮັດແນວນີ້ຕຸກເອີຍ ແມ່ບອກນະເນາະ ແມ່ບໍ່ໄດ້ຢາກອັນນັ້ນປານໃດດອກ ເລື່ອງເງິນເລື່ອງຄຳ. ເພາະວ່າອັນນີ້ ບາງເທື່ອກໍ ບາງເທື່ອລາວກໍອາດຈະຮູ້ວ່າທາງບ່າວບອດ ເພາະວ່າບອດເຂົ້າຫັ້ນກ່ອນ ເຂົ້າຫັ້ນ ມັນກໍຮູ້ວ່າລົງມານີ້ ລາວບໍ່ຮັບໂທລະສັບ ປົກກະຕິເດ້ ຈະໂທຫາກັນຢູ່. ນ້ອງຕຸກນະບໍ່? ເອົ້າ ປົກກະຕິລາວໂທຫາຢູ່ເນາະ. ໂທຕະຫຼອດ. ໂທຫາກັນຢູ່. ແຕ່ຈັກສັນຍານບໍ່ ບໍ່ຮູ້. ອັນນີ້ແຫຼະ ຄຳກ່າວໂບລານວ່າ ໂປມ ບໍ່ຢາກອັນໃຫ້ຜູ້ໃຫຍ່ຊ່ອຍຫຼາຍເທື່ອ ຄັນເຮັດແບບນີ້ ຜູ້ໃຫຍ່ເພິ່ນຊິບໍ່ແພງເດ້ ເຮັດແບບນີ້ເນາະ. ໂຕນ້ອງຕຸກ ມີຫຍັງກໍຕ້ອງເວົ້າກັບພໍ່ກັບແມ່ຄັກແນ່ເນາະ. ພໍ່ແມ່ໄດ້ເປັນທີ່ປຶກສາ ຄຳວ່ານັ້ນກໍຖາມເດ້ ພໍ່ແມ່ເອີຍ ຄຳວ່ານະ ເຮົາເອົາເງິນໄປໃຊ້ໜີ້ເດີ ຈັ່ງຊັ້ນຈັ່ງຊີ້ ຊົງຊິຢາກບອກພໍ່ແທ້ ພໍ່ລົງໄປ ບັດນີ້ບັດວ່າບໍ່ໄດ້ວ່າຫຍັງ ເອົາເງິນໃຫ້ 900,000 ນັ້ນກໍຢ່າບໍ່? ຢ່າ. ເຈົ້າກໍບໍ່ໄດ້ຖາມລູກບໍ່? ເຈົ້າກໍບໍ່ຖາມວ່າເງິນຫຍັງ ເງິນຫຍັງກໍບໍ່ໄດ້ຖາມບໍ່? ບໍ່ ບໍ່ໄດ້ຖາມ. ເອົາແລ້ວ. ເຈົ້າຮູ້ວ່າພໍ່ເປັນແນວນີ້ ທີ່ຂ້ອຍບໍ່ລົງໄປນຳ ຄືວ່າຂ້ອຍບໍ່ຢາກໄປນະ ຄືວ່າພໍ່ລູກໄປຫາກັນ ຄືຊິໄຄກວ່າຂ້ອຍນະ. ແມ່ນຄວາມເຈົ້າແຫຼະ ຖືກແລ້ວ ເຈົ້າເຮັດ ຂ້ອຍບໍ່ເລື່ອງຫຼາຍນະ. ເຈົ້າລົງໄປກ່ອນ ອັນຂ້ອຍອັນນັ້ນເນາະ ຂ້ອຍໂທມາເນາະ ເຈົ້າໄປກ່ອນເນາະ ມື້ເຊົ້ານີ້ເນາະ. ເພິ່ນເອົາແຕ່ແລງວານນີ້ເງິນ. ໂອ້. ເພາະວ່າມື້ວານບໍ່ໄດ້ເຮັດວຽກ ກໍເລີຍຮັບເງິນກັບລູກກໍຊື້ທີ່ຂ້ອຍບອກນີ້ເດ້. ນັ້ນແຫຼະ ກໍຝາກໄປຊື້ຫັ້ນຊື້ນີ້. ລາວຂຶ້ນມາຈັກເທື່ອມານີ້? ກະອັນນັ້ນ ມາທໍ່ມື້ວານນີ້ບໍ່? ມາທໍ່ມື້ວານ. ມື້ວານ. ມາເອົາຫຍັງ? ມາເອົາໝອນຂ້າງ. ເຫັນໃນຄລິບເດ້. ມາເອົາໝອນຂ້າງ. ມາເອົາໝອນຂ້າງ ໝອນຂ້າງ. ເຈົ້າລະບໍ່ມີໝອນບາດນີ້ເນາະ ພັບປຸ້ມຜ້າຫົ່ມນອນ. ໂດຍ. ເອົາຫຍັງເອີຍ. ສຳລັບຂ້ອຍແນວໃດຢູ່ໄດ້ສະເໝີ ແຕ່ວ່າຢ່າມີເລື່ອງມີບັນຫາ. ມີແຕ່ວ່າຊື່ສັດຕໍ່ອັນຄວາມເປັນຈິງ ແບບຄືເພິ່ນມອບເງິນໃຫ້ນ້ອງຕຸກ ປົກກະຕິກໍເອົາສ່ວນຂອງຕົວເອງກໍພໍເນາະ ອັນນີ້ບັດຢາກໄດ້ຮອດເຂົ້າໂພດຂອງພໍ່ແມ່ອີກກໍບໍ່ຖືກແລ້ວ. ວ່າມັນຢ້ານວ່າມັນ FC ເຊື່ອ ລອງຊິລອງໂທໃຫ້ຟັງກັນເດີ ຊະ ທາງບໍ່ຈິດລາວເປັນຜູ້ມອບເດີ ຊິໂທຫາລາວເບິ່ງ. ໂທຫາບໍ່ຈິດບໍ່? ວ່າລາວໃຫ້ເຮົາມັນມາຖາມນະ ເທື່ອວ່າຢ້ານວ່າ FC ວ່າໄປຖາມເລື່ອງເງິນເລື່ອງຄຳ ໂນ່ນນັ້ນນີ້ ບາງຄົນກໍຄິດບໍ່ຄືກັນ ບາງຄົນເຂົ້າໃຈກໍເຂົ້າໃຈ ຄົນບໍ່ເຂົ້າໃຈກໍເວົ້າໄປທີ່ ຮັບບໍ່? ບໍ່ມີສັນຍານແລ້ວເວີຍ. ຮັລໂຫຼ ຮັລໂຫຼ. ໂດຍ ເຮັດຄລິບເດີ ເຮັດຄລິບຢູ່. ໂອ້ຍ ຄລິບບໍ່? ໂດຍ ວ່າຢາກຖາມມັນ ໂອເຄ ສະບາຍດີເດີ. ໂດຍ ວ່າຢາກຖາມເງິນທີ່ເຈົ້າບອກໃຫ້ຂ້ອຍມາຖາມຫັ້ນນະ ເງິນນັ້ນຂອງເອື້ອຍມຸດນັ້ນ ເທົ່າໃດເງິນເອື້ອຍມຸດນະ? ອໍ ອັນນ່າ ວ່າຊື່ເອື້ອຍມຸດບໍ່ ອັນນັ້ນນະ ອັນນ່າ. ໂດຍ. ແມ່ໃໝ່. ໂອ້. ໂດຍ. ແມ່ໃໝ່ນ້ອງຕຸກລາວຊື້ເອື້ອຍມຸດ. ເງິນ 2 ລ້ານເດີ ເງິນ 2 ລ້ານວ່າຊັ້ນ. ເງິນ 2 ລ້ານບໍ່? ແມ່ນ ເງິນ 2 ລ້ານ. ອໍ ໄປຫາລາວມື້ວານນີ້ນະ ບໍ່ພໍ້ລາວວ່າຊັ້ນ. ໂດຍ. ເຈົ້າຝາກໄວ້ນຳນ້ອງຕຸກເນາະ. ຝາກໄວ້ນຳນ້ອງຕຸກ ແລະ ທັງ ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ອ້າວ ວ່າຊັ້ນ ບອກທາງທີມງານແດ່ເດີ ວ່າຊັ້ນນະ. ໃຫ້ຖາມເບິ່ງເນາະ ເງິນ ໃຫ້ລາວມາເອົາເງິນໃຫ້ເບິ່ງແດ່ ຢ້ານວ່າລາວຈະອັນນັ້ນຫັ້ນນະ ຈະວ່າໄດ້ອັນນ່າແທ້ບໍ່ ວ່າຊັ້ນຫັ້ນນະ. ໂດຍ ແຕ່ບັດນີ້ນະ ມາຖາມເບິ່ງເພິ່ນນະ ເພິ່ນໄດ້ເງິນ 900,000 ເດີ ບອກຜູ້ຫຼັກຜູ້ໃຫຍ່ເພິ່ນແດ່. ຊື່ວ່າແທ້ ໄປໃສເບິດຊັ້ນ? ຈັ່ງວ່າແລ້ວ ນ້ອງຕຸກລາວບໍ່ບອກເນາະ. ອັນນີ້ເພິ່ນກໍຍັງບໍ່ທັນຄຸຍກັບນ້ອງຕຸກ ບ່າວຈິດເອີຍ. ດຽວລໍໃຫ້ທາງ ໂອ້ ອັນນີ້ຕ້ອງ ຄືວ່າແລ້ວເປັນ ເພາະວ່ານ້ອງຕຸກກໍໄດ້ 3 ລ້ານແລ້ວເດ້ ມື້ວານນີ້ ສ່ວນຂອງນ້ອງຕຸກນະໄດ້ 3 ລ້ານ. ເພາະວ່າສ່ວນຂອງນ້ອງຕຸກກໍຕ່າງຫາກເດ້. ໂດຍ ໂດຍ. ນ້ອງຕຸກນີ້ 3 ລ້ານ ໃຫ້ກັບທາງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນນະ ອັນນ່າ ຜູ້ໃຫຍ່ເພິ່ນນະໃຫ້ອັນນ່າ ແມ່ອັນນ່າ ນ້ອງຕຸກນະ 2 ລ້ານ ວ່າຊັ້ນນະນະ. ໂດຍ. ແລ້ວຊິເຮັດຈັ່ງໃດຕໍ່ຊັ້ນ? ໃນຄວາມເປັນຈິງກໍຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເບິດ 2 ລ້ານຫັ້ນແຫຼະ. ເຫຼືອເງິນ 600,000 ເອົາອັນນັ້ນອອກມາກ່ອນ. ເອົາ ດຽວຊິອັນຖາມເບິ່ງເພິ່ນອີກ ດຽວໃຫ້ເພິ່ນຄຸຍກັນໃໝ່ເດີ. ລາວຢູ່ຫັ້ນບໍ່? ແມ່ນ້ອງຕຸກກໍໄດ້ ຢູ່ນີ້ ຢູ່ເຮືອນເພິ່ນນີ້ແຫຼະ. ດຽວເຈົ້າຊິເຂົ້າມາບໍ່? ອໍ ຂ້ອຍອອກມາວຽກທາງໄກພີ້ນະ ໃຫ້ເຈົ້າຄຸຍເລີຍກໍໄດ້. ແຕ່ວ່າໃນຄວາມເປັນຈິງນະ ເງິນລາວນະ 2 ລ້ານ ວ່າຊັ້ນນະນະ. ໂດຍ ໂດຍ. ມັນກໍບໍ່ຖືກ ແມ່ນ ມັນກໍບໍ່ຖືກແຫຼະ ຄັນວ່າເອົາໃຫ້ອັນນ່າ 900,000 ນະນະ. ໂດຍ ໂດຍ ດຽວຊິອັນລອງຖາມເບິ່ງແຫຼະ ຄຳຄຸຍກັນ ເພາະວ່າທາງລາວກໍບໍ່ໄດ້ອັນນັ້ນດອກ ແຕ່ວ່າເຮົາຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຮູ້ຊື່. ແມ່ນ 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 ກໍແນ່ນອນຢູ່ແລ້ວຫັ້ນນະ ເພາະວ່າມັນເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ຫັ້ນນະ. ໂດຍ. ເອົ້າເນາະ ມີແຕ່ເບິ່ງຫັ້ນແຫຼະ ບ່າວວຽງເອີຍເນາະ ມີແຕ່ເບິ່ງຫັ້ນແຫຼະ ຄັນວ່າເປັນແນວໃດກໍໄດ້. ໂດຍ ໂດຍ ດຽວອັນຈັ່ງໃດກໍ ດຽວກໍຄ່ອຍວ່າອີກເທື່ອໜຶ່ງເນາະ. ໂອເຄ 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 ໂອເຄ. ໂດຍ ໂດຍ. ຄືແມ່ມົດເພິ່ນເວົ້າຫັ້ນນະ ມີແຕ່ໄປຄຸຍກັບນ້ອງຕຸກເບິ່ງ. ແມ່ນ. ຄັນໃນເລື່ອງເປັນແບບນີ້ ເພາະວ່າທາງຊຸມເຮົາກໍບໍ່ສາມາດອັນຊື້ໃຫ້ໄດ້ແລ້ວແບບນີ້ເນາະ ບ່າວວຽງ. ໂດຍ. ຢ້ານຄືກັນໄດ໋ ເຮົາກໍໄດ້ ມັນເປັນເລື່ອງຂອງເຈົ້າແລ້ວເດ້ບາດນີ້. ລອງຖາມກັນເບິ່ງຈັ່ງໃດກະເນາະ. ນ້ອງຕຸກຄືເຮັດແນວນີ້ຫວາ? ມີແຕ່ວ່າໄປຖາມເຫດຜົນຫັ້ນລະ ຫຼັກໆແລ້ວກໍໄດ້ ຕ້ອງຖາມໃຫ້ຮູ້ເລື່ອງ. ຢ້ານວ່າຫາເອົາເງິນໄປໃຊ້ໜີ້ໃຊ້ຫຍັງ ຈິງໆຂອງລາວກໍຈະວ່າເບິດແລ້ວບໍ່ຈັກ. ເງິນ ຢ້ານວ່າ ທາງເວົ້ານີ້ 5 ລ້ານພຸ້ນເນາະ. ແມ່ນ. ເຫຼືອ ຢ້ານວ່າ ເຫຼືອ 4 ລ້ານນະ ໃຫ້ເຈົ້າ 900,000 ເນາະ. ຫຼືວ່າໄລ່ເງິນມາແລ້ວປັນກັນເບິດຄູ່ຄົນບໍ່ນຳເຮືອນ? ປັນກັນໃຊ້ຜູ້ລະລ້ານ ຜູ້ລະລ້ານແລ້ວບໍ່ເນາະ. ແມ່ນ ໄດ້ເງິນມາແລ້ວຂໍກັນຈັ່ງຊັ້ນຈັ່ງຊີ້ໄປຈັກ ເຮົາກໍບໍ່ຈັກນຳ. ບໍ່ກ້າຖາມເດ້ເຮົາກໍເນາະ. ເນາະ ມັນຊິເປັນອັນນັ້ນອີກ ຊຸມເຮົານີ້ ແຕ່ເຈົ້າກໍຄອຍຖາມເບິ່ງ ຖາມເບິ່ງນ້ອງຕຸກຫັ້ນແຫຼະ. ນີ້ ດຽວຂ້ອຍເວົ້າກັບລູກເອງດອກ ແຕ່ວ່າເລື່ອງໃຫຍ່ຊຸມເຈົ້າເຄຍເອງ. ໂດຍ ໂດຍ. ວ່າໃຫ້ກັບແນວໃດແນວໃດ ພໍເພິ່ນໄດ້ຮູ້ເນາະ. ໂດຍ. ແຕ່ເລື່ອງນີ້ເພາະວ່າອັນນັ້ນ ດຽວຂ້ອຍຖາມເອງ. ໂດຍ. ຖາມລູກດ້ວຍເຫດຜົນ ກໍຊິປ່ອຍລູກເລີຍ ບໍ່ເອົາດອກ. ແມ່ນໆ ຕ້ອງຖາມ ປ່ອຍອັນນັ້ນເລີຍນະບໍ່ໄດ້ ເພາະວ່າເຮົາຕ້ອງບອກ ແຕ່ວ່າເຄຍໃຫ້ຜູ້ໃຫຍ່ເພິ່ນເຂົ້າໃຈອັນ ໂດຍ ເລື່ອງໃນຄລິບເຈົ້ານີ້. ໂດຍ. ເພາະວ່າພໍ່ກັບແມ່ໄດ້ຮັບເງິນ 900,000 ແລ້ວກໍຊື້ເຄື່ອງໃຊ້ເນາະ. ໂດຍ. ກໍຍັງເຫຼືອຢູ່. 600,000 ເນາະ. ເຫຼືອເງິນ 600,000 ຈາກເງິນ 900,000 ກໍຊື້ຕຸກນ້ຳ ຊື້ຖັງນ້ຳ ຊື້ຊາມ ຊື້ຈອກ. ໂດຍ. ແມ່ຊື້ສ່ຳນີ້ ແຫຼະ ມີແຕ່ວ່າໃຫ້ເພິ່ນອັນນັ້ນ ພິຈາລະນາເບິ່ງໃໝ່ບາດນີ້ ເພາະວ່າຢ້ານເປັນແບບ FC ເພິ່ນເວົ້າຢູ່ ແບບວ່າ ຖ້າວ່າຍັງແບບວ່າລາວຢູ່ຫັ້ນ ແບບລາວອາດຈະເວົ້າໄປເລື້ອຍໆ ເວົ້າອັນນັ້ນນະ ຫຼັກຜູ້ໃຫຍ່ຜູ້ເພິ່ນບໍ່ຮູ້ຕົ້ນປາຍສາເຫດດີໆ ລາງເທື່ອເນາະ. ເຂົ້າມາເພິ່ນກະຈັກໜ້ອຍບັດຊິວ່າດົນໆໄປ ບັດວ່າມີໜີ້ມີຫຍັງອີກ ແທນທີ່ເພິ່ນກະເອົາເງິນເອົາຫຍັງໃຫ້ຢູ່ ໃນຊ່ວງ ຄືຊ່ວງກ່ອນໆຫັ້ນແຫຼະ ເງິນ 4 ລ້ານ 5 ລ້ານ ເພິ່ນເອົາໄວ້ໃຫ້ກ່ອນຄອດລູກ ເພິ່ນເອົາໄວ້ໃຫ້ ແລະເງິນໃຫ້ວ່າເຮັດບັດອັນ ບໍ່ຫຍັງ ເຮັດ ຊ່ຳໜູຄອກໜູຄົວເນາະ ເງິນກໍຫຼາຍລ້ານຢູ່ເດ້ ໃນຊ່ວງແຕ່ທັນໄດ້ໄລ່ລູກນະ ບໍ່ແລ້ວກໍຍັງວ່າມີໜີ້ມີຫຍັງຕາມມານຳຫຼັງອີກຫັ້ນນະ. ກໍຜິດກັນຕະເພິດຕະພື້ແລ້ວ ເຮັດແບບນີ້ຂ້ອຍອຸກໃຈໂລດ. ວ່າແຕ່ກ່ອນນະເງິນກໍຫຼາຍແລ້ວນະ ເພິ່ນຕຽມໄວ້ອັນ ຊິເຮັດນັ້ນຄອດລູກຄອດຫຍັງນະ ແລ້ວມັນບັດນັ້ນ ແຕ່ຊ່ວງມາເວົ້າວ່າມີໜີ້ຢູ່ໂຮງໝໍນີ້ ເພິ່ນກໍຍັງອັນນັ້ນແຫຼະເນາະ ກໍຍັງງົງນຳໄດ໋. ສະເພາະຂ້ອຍອັນເຂົ້າໄປລະເປັນແມ່ນໆ ມ້ານ ໆ ມື້ນີ້ບໍ່? ແລ້ວກໍວ່າຊິຂຶ້ນມານີ້ ໃຫ້ແມ່ມົດໂທຫາລະບໍ່ຮັບຫັ້ນເນາະ ເພິ່ນບອກວ່າຊິຂຶ້ນມາຫາພໍ່ຈ້ອຍໄດ້ມື້ນີ້. ເຈົ້າເຂົ້າໄປແລ້ວມີຄິງບໍ່? ແມ່ນ ມີຄິງ ມີຄິງ ຂ້ອຍຈົນຖ່າຍແລ້ວບໍ່ຮອດ 20 ນາທີ. ປົບຂ້ອຍ ເຂົາບອກວ່າຊິບໍ່ໄດ້ເຂົ້າໄປອີກແລ້ວ ຂ້ອຍກໍຢ້ານເນາະ. ແຕ່ເຮົາກໍບໍ່ໄດ້ຜິດຫຍັງກັນເນາະກັບເພິ່ນ ແຕ່ກໍຄືວ່າລະເນາະ. ເອົ້າ ມີແຕ່ວ່າເທົ່ານັ້ນລະ ບ່າວວຽງກໍຄຸຍກັບອັນພໍ່ຈ້ອຍເດີເຈົ້າ. ໂດຍ ໂດຍ ຊິຈົບຄລິບກ່ອນ ຂ້ອຍອຸກໃຈແຮງເດນີ້. ຄັນເປັນແບບນີ້ ມີແຕ່ວ່າລໍຟັງເຫດຜົນນຳນ້ອງຕຸກພຸ້ນລະເນາະ. ຟັງເຫດຜົນ ມີແຕ່ວ່າມີຫຍັງກໍຄຸຍກັນຫັ້ນແຫຼະ ຄຸຍກັນແບບວ່າ ຖາມເບິ່ງ ບອກເບິ່ງ ລູກເອີຍ ແນວໃດມັນຖືກ ມັນອັນນັ້ນ ແນວມັນບໍ່ແມ່ນ ເຈົ້າກະບອກແຈ້ງຈັບດີເນາະ ເອື້ອຍມຸດ. ຂໍໂທດ ຂໍອະໄພ. ໂດຍ ໂດຍ ຂໍອະໄພ. ແນວໃດກະມີແຕ່ວ່າແຈ້ງກັນຈັບດີ ຖາມກັນຈັບດີ ລົງໄປກະຊົງຊິຢາກປາກຢາກເວົ້ານຳລູກແທ້ເຈົ້າກະ. ຈັກຊິເວົ້າບໍ່? ຕອນແລກລູກເອົາຜົວນີ້ກໍຮູ້ຢູ່ບໍ່ ລູກເອົາ? ບໍ່. ຮະ? ບໍ່ຮູ້ ມາຮູ້ຕອນມັນເປັນເລື່ອງເປັນລາວພີ້ບໍ່? ແມ່ນ. ບໍ່ໄດ້ອັນນັ້ນເລີຍເນາະ ມາຮູ້ວ່າມັນເປັນເລື່ອງເປັນລາວ ແບບມັນຫຼັງໄປແລ້ວຈັ່ງຮູ້. ແມ່ນ. ນີ້ແຫຼະເຮັດໃຫ້ທາງມັນທີ່ຈິງອະ ມີຜູ້ຫຼັກຜູ້ໃຫຍ່ອະສົງສານຢູ່ ບັດເຮົາເຮັດໂຕເຮົາເອງ ລາງເທື່ອບາງທີກະ ເພິ່ນກະສຸດແຕ່ຜູ້ໃຫຍ່ເພິ່ນເບິ່ງໄດ໋ນີ້ນະ. ສຸດແຕ່ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ໂຮງໝົດໂຮງໝໍ ຄຳວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ເບິ່ງບໍ່ຊ່ອຍນີ້ ຈັກຊິອວຍໄປທາງໃດ. ເຜີໆນີ້ຄຳບໍ່ມີນູ້ນນັ້ນນີ້ນີ້ ຂ້ອຍວ່າຢ້ານຫາແນວນັ້ນອີກ ຕາຍຖິ້ມມາຊື່ ຄຳເອົາມາກະ. ດອງກໍບໍ່ໄດ້ເວົ້ານຳກັນ ລົງໄປຫັ້ນກໍດີ. ບໍ່ໄດ້ເວົ້າ. ເຈົ້າໄປແຕ່ເທື່ອກໍບໍ່ໄດ້ເວົ້ານຳກັນບໍ່? ບໍ່ນະ. ຍ່າງລົງໄປຢ້ຽມເບິ່ງລູກແລ້ວກໍມາ. ແມ່ນ. ມັນຍາກຢູ່ແບບນີ້ເນາະ ມັນຍາກທີ່ຈະອະທິບາຍຢູ່ແບບນີ້ພີ່ນ້ອງເອີຍ. ເຮົາກະໃນເລື່ອງເງິນເລື່ອງຫຍັງນີ້ ຕອນແລກເຮົາກໍຄິດວ່າຊິບໍ່ຖາມແຫຼະ ແລ້ວທາງຄືເຮົາໄດ້ໂທໃຫ້ຟັງຫັ້ນແຫຼະ ເພິ່ນກໍເລີຍປຶກສາວ່າຢາກໃຫ້ມາຖາມເບິ່ງ ເພິ່ນຢາກຮູ້ ຄຳວ່າໄດ້ເງິນອີ່ຫຼີກະມາໃຫ້ເບິ່ງແດ່ ເພາະວ່າບໍ່ໄດ້ມອບກັບມືກັບຕີນ. ນີ້ແຫຼະພີ່ນ້ອງເອີຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ຍັງວ່າສະພານບຸນ ຍັງວ່າສະພານບຸນພີ່ນ້ອງເອີຍເນາະ ແບບຍັງໄດ້ຖ່າຍຮູບຖ່າຍຫຍັງໃຫ້ເພິ່ນເບິ່ງ ຖ່າຍຄລິບຖ່າຍຫຍັງ ພໍທີນີ້ບັດມອບຝາກໄວ້. ເພິ່ນມາຕອນຈັກໂມງມື້ວານນີ້ ເຂົາເວົ້າຢູ່ບໍ່? ມາຕອນເຊົ້າແບບນີ້ບໍ່? ຈັກມື້ວານ ເພິ່ນບໍ່ຈັກຄືກັນ ຈັກເພິ່ນມາຈັກໂມງ. ຕໍ່ໄປນີ້ ສົມມຸດມີບັນຫາມາຫຍັງນີ້ ຈັກໜ້ອຍຊິນັ້ນອີກແລ້ວ. ອຸກໃຈບໍ່ລູກເຮັດແມ່ນ? ຮະ ມັນບໍ່ຄັກເນາະ. ແມ່ນ. ມັນບໍ່ຄັກ ມັນບໍ່ງາມ ມັນອັນເຮັດແບບນັ້ນ ບໍ່ແມ່ນວ່າມັນບໍ່ແມ່ນຄົນອື່ນຄົນໄກ ສົມມຸດວ່າຄຳວ່າອັນນັ້ນແລ້ວກະ ມາໃຫ້ພໍ່ໃຫ້ແມ່ກ່ອນນະ ສົມມຸດວ່າເດືອດຮ້ອນນະ ຈັ່ງເຮົາເບິດເງິນສ່ວນທີ່ເພິ່ນເອົາໃຫ້ຕອນນັ້ນ ແລ້ວເຮົາຈັ່ງມາຂໍແມ່ ຫຼືວ່າມາຢືມມານັ້ນ ກໍຈັ່ງໄປອີກແບບໜຶ່ງເນາະ. ແມ່ນ. ອັນນີ້ບັດຍັງບໍ່ໄດ້ມີຫຍັງ ບໍ່ໄດ້ນັ້ນນີ້ ບັດເອົາເງິນໄປໃຊ້ກ່ອນ. ເຈົ້າຄິດວ່າລູກຍັງມີໜີ້ອີກບໍ່? ເຈົ້າຄິດຢູ່ບໍ່? ຊົງຊິມີຢູ່ບໍ່? ຈັ່ງວ່າເດ້ ຈັກນຳເຂົາເດ້ ຄືວ່າບໍ່ມີແຫຼະ. ຮະ? ເວົ້າພວກມັນອອກມາແຕ່ໂຮງໝໍກໍບໍ່ໄດ້ມີໜີ້ມີຫຍັງ. ເວົ້າໄດ້ບໍ່? ໃຊ້ເບິດແລ້ວ ຢູ່ໃສກໍໄດ້. ມີແຕ່ວ່າບໍ່ແລ້ວຈັ່ງຄ່ອຍເວົ້າຄ່ອຍວ່າກັນອີກເທື່ອໜຶ່ງເນາະ. ແມ່ນ. ຖາມເບິ່ງກັນອີກເທື່ອໜຶ່ງ ເພາະວ່າມັນຄືເຮົາເວົ້າຫັ້ນແຫຼະ ເຮົາກໍໄດ້ໂທໄດ້ຫຍັງໃຫ້ຟັງແລ້ວ ຄຳຊິວ່າເຮົາເວົ້າເຮົາກໍມີແຕ່ວ່າມາປຶກສາກັນ ເອົາແນວໃດກໍຈັ່ງຄ່ອຍວ່າກັນ. ມີຫຍັງກໍມີທັງນັ້ນກໍຢາກໃຫ້ບອກຫັ້ນແຫຼະ ຢາກໃຫ້ບອກລາວຈະດີ ລາວເພາະວ່າໃຫຍ່ສ່ຳນັ້ນແລ້ວ ຄືນ້ອງຕຸກກໍບໍ່ແມ່ນວ່າຊິບໍ່ຮູ້ຫຍັງເລີຍເດ້ ວ່າແຕ່ເດັກນ້ອຍ 8 9 ປີນີ້ກໍຍັງຮູ້ນະ ບໍ່ແມ່ນວ່ານັ້ນ ເຮົາຊັ້ນໃຫຍ່ສ່ຳນັ້ນແຫຼະ ຖືວ່າເປັນແມ່ຄົນນັ້ນແຫຼະບັດນີ້ນະ. ແມ່ນ. ຊິວ່າບໍ່ຮູ້ ມີແຕ່ວ່າບໍ່ຮູ້ຫຍັງ ເດັກນ້ອຍ ເດັກນ້ອຍຫຼາຍກໍບໍ່ໄດ້ແລ້ວເບາະ ເຮົາຕ້ອງຖາມ ຕ້ອງລັດແປງນຳແຫຼະ. ເອົາ ມີແຕ່ວ່າຄຸຍກັນໃໝ່ອີກເທື່ອໜຶ່ງເນາະ. ໂດຍ. ຄລິບນີ້ເຮົາກໍຊິຂໍຈົບໄວ້ກ່ອນພີ່ນ້ອງເອີຍ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ. ສະບາຍດີເດີພໍ່ຈ້ອຍເດີ. ໂດຍ.